ເຮືອນຄົວນີ້ຈະໄດ້ຈັກປີແລ້ວ? ໄດ້ບໍ່ 30 ປີແລ້ວ? ກວ່າອີກ. ປາ ເຮືອນຢູ່ທາງເຂດນີ້ນີ້ ບໍ່ໄດ້ຝັງດິນເນາະ ເສົາເນາະ ຕັ້ງເອົາແບບນີ້ເລີຍບໍ່? ຕັ້ງແບບນີ້ເລີຍ. ເບິ່ງນີ້ ຫີນບັກໃຫຍ່ໆນີ້ ເຂົ້າຫ້ອງເສົາເຂົາເຈົ້າ ຢູ່ເສີຍພີ່ນ້ອງເອີຍເນາະ. ເຮືອນຊານຢູ່ໃນເຂດນີ້ນີ້ ເຮົາເປັນເຮືອນຊານທີ່ວ່າຄລາສສິກຂະໜາດພີ່ນ້ອງເນາະ ຄືກັບໝູ່ບ້ານໃນຈິນຕະນາການຂອງເດັກນ້ອຍແຕ່ສະໄໝກ່ອນໆ ທີ່ວ່າແຕ້ມຮູບວາດຮູບເນາະ. ເຮືອນຊົງດັ້ງເດີມຂອງເຂົານີ້ກໍຍັງມີຫຼາຍພີ່ນ້ອງເນາະ ຍັງມີຫຼາຍ. ນີ້ກໍຄືເຮືອນດັ້ງເດີມເຂົາເນາະ ແຕ່ວ່າເຮືອນແບບຊີ້ນີ້ ເຂົາຈະສ້າງຂຶ້ນປະມານ 30 ປີກ່ອນພີ່ນ້ອງເນາະ 30 ປີກ່ອນ. ແຕ່ວ່າມາໃນປັດຈຸບັນນີ້ຈະເປັນເຮືອນໄມ້ແລ້ວ ເຮືອນໄມ້ເຂົາເຈົ້າກໍ ເວລາເຂົາສ້າງ ເຂົາກໍຊິສ້າງຊົງເກົ່ານີ້ໄດ໋ພີ່ນ້ອງ ຊົງແບບຊີ້ເນາະ. ນີ້ ອັນນີ້ຄືເວລາເຂົາເຈົ້າສ້າງເຮືອນນີ້ ເກີຍທາງຂ້າງແບບຊີ້ພີ່ນ້ອງ ເຂົາຈະເຮັດ ປູແຜ່ນໄມ້ໄວ້ເນາະ ປູແຜ່ນໄມ້ໄວ້ແລ້ວເຂົາກະເອົາເຄື່ອງວາງໃສ່ພີ່ນ້ອງເອີຍ ບາດນີ້ເນາະ ມັນຊິເປັນຫວ່າງເກັບເຄື່ອງຂອງເຂົາ ມ້ຽນເຄື່ອງຂອງເຂົາໄດ໋. ໂຕນີ້ໜ້າຈະເປັນເຮືອນລຸ້ນເກົ່າ ແຕ່ວ່າມາໃນປັດຈຸບັນນີ້ ເຮືອນຢູ່ທາງເຂດນີ້ກໍຊິເປັນເຮືອນແບບແປກໃໝ່ ແປກຕາໄປໝົດແລ້ວພີ່ນ້ອງເອີຍເນາະ. ໂອ້ ເພິ່ນນອນຜິງໄຟແລ້ວເດ້ນີ້. ໂອ້ ສະບາຍດີ ສະບາຍດີພໍ່. ໂອ້ ໜາວເນາະ ໜາວແລ້ວນອນຜິງໄຟຢູ່ໃນເຮືອນເລີຍ. ຢູ່ກັບລູກກັບຫຼານ ຫຼານເຈົ້າ ນອນຜິງໄຟຢູ່ໃນພີ່ນ້ອງ. ອັນນີ້ຈະເປັນເຮືອນຄົວບໍ່? ເຮືອນຄົວເຈົ້າ. ຍັງເປັນຊົງອັນນີ້ເນາະ. ເຮືອນຄົວນີ້ຈະໄດ້ຈັກປີແລ້ວ? ໄດ້ບໍ່ 30 ປີແລ້ວ? ກວ່າອີກ. ປາ 50 60 ພຸ້ນແຫຼະເນາະ. ເກືອບໆແຕ່ສະໄໝສົງຄາມ. ທົນຂະໜາດໃດພີ່ນ້ອງເອີຍ. ເຮືອນຄົວນີ້ເປັນເຮືອນຄົວແບບຄລາສສິກນະ. ມີຝາກະແຕະໄມ້ພາງ. ຫຼັງຄານີ້ເພິ່ນປ່ຽນໃໝ່ແລ້ວນີ້ ຫຼັງຄານີ້ເປັນສັງກະສີແລ້ວ ແຕ່ກ່ອນໜ້າຈະເປັນຫຍ້າເນາະ ຫຍ້າຄາ ໃບປໍ ໃບຕອງຄໍແຕ່ກີ້ ແມ່ນບໍ່ພໍ່? ໂດຍ ໂດຍ ໂດຍ. ໂອ້ຍ ອາກາດໜາວສະແງດສະແງດຈັ່ງຊີ້ ພາກັນຢູ່ໃນເຮືອນ ທັງຝົນທັງໜາວພີ່ນ້ອງເອີຍເນາະ ໄປໃສກໍບໍ່ໄດ້ເນາະພໍ່ເນາະ. ໂດຍ ໂດຍ ຂອບໃຈເດີພໍ່ເດີ. ໂດຍ ໂດຍ. ໂອ້ ທັງຝົນທັງໜາວພີ່ນ້ອງເອີຍເນາະ. ນີ້ ເຫັນບໍ່ ພາກັນນອນຢູ່ເຮືອນຢູ່ຊານພຸ້ນແຫຼະເນາະ ບໍ່ໄດ້ໄປໃສແລ້ວ ໜາວໆແບບຊີ້. ອ້າວ ຍ່າງເລາະຕໍ່ພີ່ນ້ອງເອີຍເນາະ. ເມືອງສະໝວຍ ບ້ານຕຸປົງແລງເດີພີ່ນ້ອງ ບ້ານຕຸປົງແລງເນາະ. ກໍຖືວ່າເປັນໝູ່ບ້ານທີ່ວ່າໃຫຍ່ ແລ້ວກະເຮືອນຊານກະມີບາງຫຼັງກະຊິເປັນແບບເກົ່າເນາະ ບາງຫຼັງກະແບບໃໝ່ພີ່ນ້ອງເອີຍເນາະ. ດຽວບ່າວໂນດຈະພາມາເບິ່ງຕົ້ນຢາງບົງທີ່ວ່າເຂົາເຈົ້າຂາຍເປືອກມັນ ເຂົາຊິຕັດເປັນລຳໄປແລ້ວເຂົາໄປຖາກຫັ້ນນະ ໄປຖາກແລ້ວເຂົາຂາຍເປັນເປືອກຫັ້ນນະ. ນີ້ຄືຕົ້ນຢາງບົງພີ່ນ້ອງເນາະ ເຫັນບໍ່? ອັນນີ້ຄືຕົ້ນຢາງບົງ. ຊາວບ້ານເຂົາເຈົ້າຈະຕັດຕົ້ນມັນ ແລ້ວກໍຖາກເປືອກຕາກແຫ້ງແລ້ວໄປຂາຍ ທີ່ບ່າວໂນດຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຢາງບົງທີ່ເຂົາເຈົ້າເອົາໄປທຳທູບຫັ້ນນະພີ່ນ້ອງ ເອົາໄປເຮັດທູບ ທູບໄຫວ້ພະຫັ້ນນະເນາະ ຫຼືວ່າເອົາໄປເຮັດເຄື່ອງຢ່າງຕ່າງໆເນາະ. ອັນນີ້ແຫຼະພີ່ນ້ອງ ຕົ້ນຢາງບົງເນາະ. ນີ້ແມ່ນທັງໝົດເລີຍໄດ໋ ຕົ້ນຢາງບົງນີ້ ສວນຢາງບົງເພິ່ນ. ໂອ້ ລົງມາໃນເຂດນີ້ນີ້ ຈະເປັນສວນເປັນໄຮ່ເຂົາເຈົ້າ ແຕ່ວ່າສະອອນຢ່າງດຽວກໍຄືເຮືອນຊານເຂົາເຈົ້າຈະແປນເດ້. ສະບາຍດີ. ສະບາຍດີ. ໂອ້ ສະແງດເນາະ ໜາວໆ ຊິນັ່ງຜິງໄຟຢູ່ເຮືອນຊານໃຜມັນ. ໂອ້ ເພິ່ນຕໍ່ເຕີມເຮືອນເພິ່ນງາມເດ້ພີ່ນ້ອງເດ້ ເຮືອນຊານທາງນີ້ເດ້ ເຫັນບໍ່? ບໍ່ຄືກັບບ້ານເຮົາເດ້. ເອົ້າ ເຮັດໄປໃສແລ້ວມື້ກີ້ນີ້? ປົບແລ້ວ. ຂໍເຂົ້າໄປແດ່ເດີ. ເອົ້າ ເພິ່ນຕໍ່ເຮືອນຊານເພິ່ນ ໂອ້ຍ ເພິ່ນໄປເລີຍ. ໜາວເນາະ. ໜາວ ໜາວ. ໜາວແລ້ວນັ່ງຜິງໄຟສອງຄົນ. ອາກາດໜາວ ອາກາດໜາວອີ່ຫຼີ ສອງມື້ແລ້ວໜາວ ສອງສາມມື້ແລ້ວເນາະ. ແບບ ມີໜຶ່ງມື້ແດດກໍສອງສາມມື້ໜາວ. ແບບນີ້ບໍ່ ຢູ່ທາງພີ້ນະ? ແບບນີ້ແຫຼະ ທາງຊາຍແດນ. ໜາວແບບຊີ້ນີ້ ທັງຝົນແບບຊີ້ ຈົນຮອດເດືອນໃດ? ຈົນຮອດເດືອນ 2 ຈົນຮອດເດືອນ 2 ແມ່ນ. ໂອ້ ຈົນຮອດເດືອນ 2 ພີ່ນ້ອງເອີຍເນາະ. ເຮືອນຢູ່ທາງເຂດນີ້ນີ້ ບໍ່ໄດ້ຝັງດິນເນາະ ເສົາເນາະ ຕັ້ງເອົາແບບນີ້ເລີຍບໍ່? ຕັ້ງແບບນີ້ເລີຍ. ມັນບໍ່ເປັນຫຍັງບໍ່ ເວລາເຮົາ? ບໍ່ ບໍ່. ສະບາຍເລີຍມາຢູ່ແບບນີ້. ເຄີຍເຮັດແລ້ວເນາະ ເຄີຍເຮັດແບບຊີ້. ແຕ່ພໍ່ແຕ່ແມ່ນີ້ເຄີຍແນວນີ້ແຫຼະ. ເຮືອນເພິ່ນນີ້ບໍ່ໄດ້ເທຄານໃດພີ່ນ້ອງ ບໍ່ໄດ້ມີຄານໃດຢູ່ລຸ່ມໃດ. ເພິ່ນຈະຕັ້ງເສົາເອົາແບບນີ້ນະ. ຂຸດໃຫ້ມັນທ່ຽງ ໃຫ້ມັນທ່ຽງກັນນະ ມັນໄດ້ນ້ຳທ່ຽງມັນຍັງຮຽບຮ້ອຍແຫຼະ. ແມ່ນ. ເພິ່ນກະເອົາເສົາຕັ້ງເອົາແບບນີ້ເລີຍ ເຫັນບໍ່? ນີ້ຄືເພິ່ນຕໍ່ເຕີມເຮືອນຫຼັງໃໝ່ ເພິ່ນຕໍ່ເຕີມມາຈາກຫຼັງເກົ່າເນາະ. ງາມໃດພີ່ນ້ອງເອີຍ ບອກໂລດ ຄັກ. ເຮືອນທາງເຂດນີ້ຄັກ ເປັນເຮືອນໄມ້ ເຮືອນໄມ້ກັບເຮືອນປູນໃນປັດຈຸບັນນີ້ລາຄາສູສີກັນແລ້ວ. ງາມໆ ຈັກໜ້ອຍທາສີອີກໜ້ອຍໜຶ່ງ ກັນນ້ຳ ບໍ່ໃຫ້ນ້ຳມັນຖືກເນາະພີ່ນ້ອງເນາະ ກັນນ້ຳໜ້ອຍໜຶ່ງກໍຄືຊິງາມກວ່າເກົ່າ ທາສີສະແລັກໃສ່. ອາກາດກໍໜາວທາງນີ້ ພາກັນນັ່ງຜິງໄຟຢູ່ເຮືອນໃຜເຮືອນມັນ. ອາກາດໜາວນີ້ຈົນຮອດເດືອນ 2 ພຸ້ນບໍ່? ແມ່ນ. ວິດກຸດຈີນເນາະ. ວິດກຸດຈີນແລ້ວ ແລ້ວກໍອາກາດກໍໄຄຂຶ້ນກວ່າເກົ່າ. ບໍ່ມີຝົນບໍ່ຊ່ວງນະ? ບໍ່. ຮອດເດືອນ 3 ມັນແດດຮ້ອນຫຼາຍ. ໂອ້ ເລົ້າເຂົ້ານີ້ເພິ່ນເອົາໄວ້ພີ້ເນາະ. ອັນນີ້ຄືເລົ້າເຂົ້າຂອງຊາວບ້ານເຂົາເຈົ້າ. ຂ້ອຍຍ່າງໄປຖ່າຍໄດ້ບໍ່? ເຂົ້າເພິ່ນ ໄດ້. ສ່ວນຫຼາຍຊາວບ້ານຢູ່ເຂດນີ້ນີ້ ເລົ້າເຂົ້າເຂົາຈະບໍ່ໄດ້ຢູ່ໃກ້ເຮືອນໃກ້ຊານເດີ ເຂົາຈະປະໄວ້ແບບຊີ້ແຫຼະເນາະ ຕາມບໍລິເວນ ເປັນໂຊນເລົ້າເຂົ້າ. ເລົ້າເຂົ້ານີ້ບໍ່ແມ່ນເຈົ້າຂອງດຽວໃດພີ່ນ້ອງ ຈະມີຫຼາຍເຈົ້າຂອງທີ່ວ່າເຂົາມາຕັ້ງຢູ່ໃນນີ້ເນາະ. ນີ້ ເລົ້າເຂົ້າເຂົາເຖິງວ່າຈະປະໄວ້ແບບຊີ້ເນາະ ເຂົາກໍຈະບໍ່ໄດ້ລັກຂອງກັນ. ຢູ່ທາງເຂດນີ້ເຂົາບໍ່ລັກເຄື່ອງກັນໃດພີ່ນ້ອງເນາະ ຄືເຂົ້າ ຄືເຄື່ອງປູກຝັງຕ່າງໆເນາະ ຫຼືວ່າຜົນລະປູກຕ່າງໆ ເຂົາຈະບໍ່ລັກຂອງກັນນະ ເພາະວ່າທາງເຂດນີ້ເຂົາຍັງຖືສາສະໜາທີ່ຕ່າງກັບເຮົາພີ່ນ້ອງເນາະ. ເວລາເຂົາຊິເອົາເຂົ້າໄປກິນຫຍັງຕ່າງໆນີ້ ເຂົາກໍຕ້ອງໄດ້ແກ້ຮີດແກ້ບົນສາກ່ອນພີ່ນ້ອງເນາະ ເຮັດຕາມຮີດຄອງປະເພນີເຂົາລຽບຮ້ອຍປຶບໝົດພີ່ນ້ອງ ເຂົາຈຶ່ງເອົາເຂົ້າໄປກິນໄດ້ເນາະ. ອັນນີ້ກໍຄືຍຸງຂ້າວ ຍຸງຂ້າວໂບລານພີ່ນ້ອງເອີຍເນາະ ຍຸງຂ້າວໂບລານນັ້ນເອງ. ອ້າວ ພີ່ນ້ອງ ຍ່າງມາເບິ່ງເຮືອນຊານເພິ່ນເນາະ. ຢູ່ເຂດນີ້ນີ້ເປັນເຂດທີ່ວ່າພູດອຍນະ ການປູກຝັງກໍຢາກລຳບາກແດ່ ເພາະວ່າບໍ່ມີແດດ ມີແຕ່ຝົນກັບອາກາດໜາວ. ໝູ່ບ້ານເຂົາເຈົ້ານີ້ ເວລາເຮົາເຂົ້າມານີ້ ເຮົາຈະເຫັນສວນຜັກເນາະ ຕ່າງໆ ທີ່ວ່າຊາວບ້ານເຂົາເຈົ້າອັນນັ້ນ ເຮັດເປັນຢູ່ໄວ້ຢູ່ໜ້າບ້ານ. ສະບາຍດີ ໜາວເນາະ. ສະບາຍດີແມ່ເອີຍ. ໂອ້ ເກືອເປັດເກືອໄກ່ບໍ່? ເກືອເປັດເກືອໄກ່. ເພິ່ນບໍ່ຮູ້ ເພິ່ນບໍ່ເຂົ້າໃຈເດີພີ່ນ້ອງ ເພິ່ນບໍ່ເຂົ້າໃຈພາສາບ່າວໂນດເນາະ. ຖ້າແມ່ນກັ່ງລາວແຫຼະ ບໍ່ເຂົ້າໃຈແລ້ວໄດ໋ທາງນີ້ໄດ໋. ເອົາ ຍ່າງເບິ່ງ ອັນນີ້ແຫຼະສວນຜັກເຂົາເຈົ້າພີ່ນ້ອງ. ປົກກະຕິດິນຢູ່ທາງນີ້ເປັນດິນທີ່ວ່າດີໄດ໋ເນາະ ດິນດີພີ່ນ້ອງເອີຍ ສາມາດປູກກາເຟ ປູກຢາງບົງ ປູກພືດພັນຕ່າງໆນີ້ໄດ້ດີ ເພາະວ່າເຂົາເຈົ້າຈະບໍ່ໄດ້ອັນນັ້ນ ເຂົາບໍ່ໄດ້ໃສ່ປຸຍເລີຍນະ. ມັນເປັນດິນແບບສະໄຕດິນພູເຂົາໄພພີ່ນ້ອງເອີຍເນາະ. ນີ້ເຫັນບໍ່ ອັນນີ້ຄືຕົ້ນກາເຟນຳໄດ໋ນີ້ນະເນາະ ແລ້ວກໍຕົ້ນຢາງບົງພ້ອມນີ້ ແມ່ນໝົດເລີຍນີ້ພີ່ນ້ອງ ຕົ້ນຢາງບົງນີ້ເນາະ ເຕັມໝົດເລີຍຢູ່ນີ້ນະ. ສຳບາຍດີແມ່ເອີຍ ໄປໃສ? ໄປກາດ. ໂອ້ ໄປເອົາຜັກກາດເຂົ້າສວນ ເຮັດສວນ ເຮັດສວນເພິ່ນ. ຜັກ ເງິນນາງເອີຍ ເຂົ້າສວນຜັກ. ເອົາ ເຂົ້າໄປເບິ່ງສວນຜັກໜ່ອຍເດີ. ໄດ້ອັດບໍ່? ເບິ່ງສວນອັນຜັກເພິ່ນພີ່ນ້ອງ ໄປ ເຈົ້າຂອງສວນຜັກພາໄປ ຍ່າງເລີຍ. ໂອ້ ທາງນີ້ກໍປູກກາເຟເນາະ. ອັນນີ້ຄືຕົ້ນຢາງບົງນີ້ພີ່ນ້ອງ ນີ້ ອັນນີ້ເປັນຕົ້ນຢາງບົງເດ້. ນີ້ ພືດພັນຢູ່ທາງເຂດນີ້ນີ້ ເຂົາຈະບໍ່ໄດ້ອັນນັ້ນ ເຂົາຈະບໍ່ໄດ້ໃສ່ປຸຍສ່ວນຫຼາຍ ເຂົາຈະໃສ່ປຸຍອັນພືດ ເປັນ ໃສ່ປຸຍສັດພີ່ນ້ອງ ກໍຄືຂີ້ແບ້ ຂີ້ງົວ ຂີ້ຄວາຍເນາະ. ນີ້ຕົ້ນກາເຟເລີຍ. ຫາກະມາຂຸດເນາະ. ເອົາ ສະບາຍດີ. ທາງເຮົາເລີຍ ໄດ້ ເນາະ ຫາກະເຮັດ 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 ຄືວ່າເຮັດເປັນສວນແລ້ວ ຫາກະຖາງ ຫາກະຖາງ ຫາກະສ້າງ ເອົາ ຂຸດໄປເລີຍ. ເພິ່ນກຳລັງຖາງສວນ ຊິເຮັດສວນຜັກພີ່ນ້ອງເນາະ. ຫຼາຍເນາະ ຜັກອັນນີ້ເນາະ. ຄົນໃນເຂດຊົນນະບົດເຮົາສ່ວນຫຼາຍນີ້ພີ່ນ້ອງ ເພິ່ນຈະ ການສື່ສານຢູ່ໃນໝູ່ບ້ານນີ້ຈະໃຊ້ໂທລະໂຄ່ງ ໂທລະໂຄ່ງແບບຊີ້ໄດ໋ເນາະ. ບາງບ້ານເຂົາຈະເອົາເປັນເສົາໄມ້ ແຕ່ບ້ານເພິ່ນນີ້ຖືວ່າໄຄເຕີບກວ່າເກົ່າແຫຼະ ເປັນເສົາປູນເລີຍພີ່ນ້ອງ ຕັ້ງເທີເລີຢູ່ກາງບ້ານຈັ່ງຊີ້. ຍາມເຊົ້າໆ ຖ້າວ່າມີວຽກມີງານຕ່າງໆ ພໍ່ບ້ານເພິ່ນຈະປະກາດປ່າວຂ່າວສານຕ່າງໆ ເພື່ອໃຫ້ພີ່ນ້ອງໃນບ້ານນີ້ຮູ້ນຳກັນເນາະ. ບັນຍາກາດເຮືອນຊານເຂົາເຈົ້າພີ່ນ້ອງເນາະ ເປັນແບບຄືໃນເທບນິຍາຍ ຄືວ່າແບບໃນຈິນຕະນາການຂອງເດັກນ້ອຍແຕ່ສະໄໝກ່ອນໆ ໃນການແຕ້ມຮູບວາດຮູບຕ່າງໆເນາະ ກະຊິເປັນແບບຊີ້ພີ່ນ້ອງເອີຍເນາະ. ຄືເຮົາແຕ່ຍຸກ 90 ພີ່ນ້ອງ ເຮືອນຢູ່ທາງເຂດນີ້ນີ້ຈະແຕກຕ່າງກັນເດ້. ບາງຄົນກໍເປັນຫຼັງໄມ້ ບາງຄົນກໍຝາກະແຕະພີ່ນ້ອງ ແຕ່ຝາກະແຕະແບບຊີ້ນີ້ ເຮືອນຊົງເຮືອນຕ່າງໆນີ້ກໍຈະຄືກັນຈົນໝົດພີ່ນ້ອງເນາະ. ໂອ້ ຄັກໄປອີກແບບພີ່ນ້ອງເອີຍເນາະ ເຮືອນຊານເຂົາເຈົ້າຄັກໄປອີກແບບ. ໂອ້ ເບິ່ງເຮືອນເຂົາເຈົ້າ ເຮືອນໂຕນີ້ຈະເປັນເຮືອນລຸ້ນເກົ່າແລ້ວໃດ໋ພີ່ນ້ອງ. ຖ້າວ່າເຮົາເຫັນແບບນີ້ນີ້ເປັນເຮືອນລຸ້ນເກົ່າແລ້ວ ປະມານ 50 ປີແລ້ວໃດ໋ ເຮືອນຫຼັງນີ້ເນາະ. ປ່ຽນແຕ່ຫຼັງຄາພີ່ນ້ອງເນາະ ປ່ຽນແຕ່ຫຼັງຄາມັນ ແລ້ວກໍແລ້ວເລີຍ ແລ້ວກໍຢູ່ໄປເລື້ອຍໆ. ຝາກະແຕະນີ້ກໍຝາກະແຕະແຕ່ດົນໆແຫຼະເນາະ. ນີ້ເຮືອນເພິ່ນຈະມີແບບນີ້ ອັນນີ້ຄືປ່ອງຢ້ຽມເຂົາເຈົ້າ ປ່ອງຢ້ຽມເຂົານີ້ຈະມີປະມານສາມປ່ອງ ແລ້ວເຂົາຊິເຮັດເປັນອັນເກີຍໄວ້ແບບຊີ້ພີ່ນ້ອງເນາະ ເກີຍໄວ້ແບບຊີ້ ເພື່ອວ່າກັນບໍ່ໃຫ້ເດັກນ້ອຍຕົກ. ສິ່ງທີ່ເຂົາເຈົ້າເອົາຮອງເສົາເຂົາເຈົ້ານີ້ຈະເປັນອັນນີ້ເນາະ ຈະເປັນອັນນີ້ ກໍຄືຫີນ ຫີນອັນນີ້ຈາກແມ່ນ້ຳເຊໂປນນີ້ແຫຼະພີ່ນ້ອງເນາະ ທີ່ເຂົາເອົາຂຶ້ນມາ. ເບິ່ງນີ້ ຫີນບັກໃຫຍ່ໆນີ້ ເຂົາຮອງເສົາເຂົາເຈົ້າ ຢູ່ເສີຍພີ່ນ້ອງເອີຍເນາະ ຢູ່ເສີຍໄດ໋ນີ້. ຖ້າບ້ານເຮົານີ້ ໂອ້ ຄິດໄປອີກແບບພີ່ນ້ອງ ບ້ານເຮົານີ້ມີແຕ່ຄວາມໝັ້ນຄົງດຽວ. ເສົາເຮືອນນີ້ກໍຄືຕ້ອງໄດ້ເທຄານເນາະ ເທເສົາຈົບເຈືອ ແຕ່ວ່າບ້ານເພິ່ນນີ້ເອົາຫີນມາຮອງແບບຊີ້ເອົາ. ນີ້ຄືເປັນເຮືອນໃນຍຸກເກົ່າຂອງເຂົາເນາະ ເຮືອນຍຸກເກົ່າຈະເປັນແບບຊີ້ ແບບຊີ້ນີ້ອາຍຸເຮືອນປະມານ 60 ປີເນາະ 60 ປີລົງມາພີ່ນ້ອງເອີຍເນາະ. ແມ່ນໝົດເລີຍອັນນີ້. ສະບາຍດີແມ່ເອີຍ ສະແງດເນາະ ໜາວເນາະ. ຢູ່ແຕ່ໃນເຮືອນໃນຊານເພິ່ນພີ່ນ້ອງ ບໍ່ໄດ້ໄປໃສ ເພິ່ນກະໜາວເນາະ. ນີ້ຄືກັນ ຈະຄ້າຍໆກັນໝົດ. ເອົາ ເຮືອນຊານກໍຄືເຫັນພີ່ນ້ອງເນາະ ບ່າວໂນດຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນີ້. ມາໂຊນນີ້ຈະເປັນເຮືອນຍຸກເກົ່າຂອງເຂົາເດີ ເປັນເຮືອນຍຸກເກົ່າແທ້ໆເລີຍພີ່ນ້ອງເນາະ. ກໍຄືສັງເກດແຕ່ວ່າເສົາ ຫຼືວ່າຫີນຮອງເສົານີ້ພີ່ນ້ອງເນາະ ແຕ່ລຸ້ນຕະກີ້ພຸ້ນແຫຼະ ຫີນຮອງເສົານີ້ ກ່ອນຈະໄດ້ໃຫ້ມັນທ່ຽງແບບຊີ້ນີ້ ເຂົາກໍຮອງຫຼາຍໆຕໍ່ຂຶ້ນໄປພີ່ນ້ອງເນາະ ເປັນກ້ອນໃຫຍ່ກ້ອນນ້ອຍ ເອົາຮອງກັນຂຶ້ນໄປແບບຊີ້ ນີ້ ຮອງແບບນີ້ເລີຍໄດ໋ ຕີນເສົາເພິ່ນພຸ້ນ. ອັນນີ້ກໍຄືກັນນະ ຮອງເສົາເອົານີ້. ສະບາຍດີພໍ່. ສະບາຍດີ ໂດຍ ສະບາຍດີ ສະບາຍດີ. ຂໍຖ່າຍທຳໝູ່ບ້ານໜ່ອຍເດີ. ຈ້າ ເຮືອນນີ້ເປັນເຮືອນຍຸກເກົ່າເລີຍເນາະ. ແມ່ນແຫຼະ. ໄດ້ປະມານຈັກປີແຫຼະ ເຮືອນຊານແຖວເຂດນີ້? ໂອ້ ໄດ້ 10 ປີແລ້ວ. ໂອ້ ຫວ່າງນີ້ 10 ປີບໍ່? 10 ປີແລ້ວ. ໂອ້ ເຮົາຄິດວ່າໄກກວ່ານັ້ນ. ຢູ່ເຮືອນສະແງດເນາະ. ແງດແລ້ວ ແງດພີ່ນ້ອງ ຄືໜາວ ໜາວນີ້ບໍ່ໄດ້ໄປໃສແຫຼະ ຢູ່ແຕ່ເຮືອນແຕ່ຊານ ລ້ຽງລູກນ້ອຍ ລ້ຽງຫຼານ ລ້ຽງຫຼານ ອາເຈົ້າເພິ່ນອັນນີ້. ແມ່ນແຫຼະ ອັນນີ້ອາເຈົ້າເພິ່ນ ເຈົ້າ ລ້ຽງອາເຈົ້ານີ້ແຫຼະ ເອົາລູກເອົາຫຼານຢູ່ເຮືອນ. ແມ່ນ. ອາກາດໜາວຈັ່ງຊີ້ລົງເຮືອນນີ້ ໂອ້ຍ ຍາກຂະໜາດເລີຍໄດ໋ ໜາວໆແບບນີ້. ຍາມນີ້ມັນໜາວແຖວພູເຂົາ ເນາະ. ມັນໃກ້ຫວຽດ ໃກ້ຫວຽດ ໃກ້ຫວຽດນາມ. ແມ່ນ. ໂດຍໆ ຂໍມົກຂອບໃຈເດີພໍ່ເດີ. ຈ້າ ຈ້າ. ໂດຍ ໂດຍ ໂດຍ. ເສັ້ນທາງຢູ່ໃນເມືອງສະໝວຍ ຂອງການເດີນທາງຂອງເຮົາຄັ້ງນີ້ກໍເປັນເສັ້ນທາງທີ່ວ່າລະດູຝົນລ້ວນໆເລີຍພີ່ນ້ອງເອີຍ. ກ່ອນທີ່ເຮົາຈະເຂົ້າໄປທີ່ເມືອງສະໝວຍນີ້ ເຮົາກໍຕ້ອງໄດ້ຜ່ານເສັ້ນທາງເສັ້ນນີ້ແຫຼະ ເປັນເສັ້ນທາງສາຍຫຼັກ ເຊື່ອມຕໍ່ລະຫວ່າງສອງສາມປະເທດພີ່ນ້ອງເນາະ ບໍ່ວ່າຈະເປັນປະເທດໄທ ລາວ ຫວຽດນາມ ພີ່ນ້ອງ ຈະໃຊ້ເສັ້ນທາງເສັ້ນນີ້ໃນການເຊື່ອມຕໍ່ຫາການຂົນສົ່ງສິນຄ້າຕ່າງໆ ພີ່ນ້ອງເອີຍ. ເປັນເສັ້ນທາງຊາຍແດນເນາະ ເປັນເສັ້ນທາງຊາຍແດນ. ຖ້າວ່າໄທຈະອອກມາຊາຍແດນລາວຫວຽດນາມນີ້ ອອກມາທາງດ່ານອຸບົນ ອຸບົນລາຊະທານີນີ້ພີ່ນ້ອງເນາະ ຫຼືວ່າດ່ານຊ່ອງເມັກນັ້ນເອງພີ່ນ້ອງ. ແລ່ນເຂົ້າມາທາງເມືອງສາລະວັນ ອອກມາທາງດ່ານລັດໄລ ເສັ້ນນີ້ແມ່ນຈະອອກໄປຫວຽດນາມ. ຖ້າວ່າພີ່ນ້ອງທາງຝັ່ງໄທຢາກມາຫຼິ້ນມາທ່ຽວກໍມາໄດ້ພີ່ນ້ອງ ທາງເມືອງສະໝວຍເນາະ. ແຕ່ວ່າອາດຈະເຂົ້າໄປຊົນນະບົດນີ້ ກໍບໍ່ໂນດກໍບໍ່ຮູ້ຄືກັນ ເຂົ້າໄປເລິກໆນີ້ອາດຈະບໍ່ໄດ້ພີ່ນ້ອງເນາະ ອາດຈະບໍ່ໄດ້ ເພາະວ່າຢູ່ທາງເຂດເພິ່ນນີ້ກໍມີວັດທະນະທຳທີ່ຈະແຕກຕ່າງກັນຫຼາຍຢ່າງພີ່ນ້ອງເອີຍເນາະ ຫຼາຍຢ່າງຈະບໍ່ຄືກັນ. ເວລາທີ່ບ່າວໂນດມາ ບ່າວໂນດເຂົ້າໄປນີ້ກໍຕ້ອງໄດ້ຂໍອະນຸຍາດຈາກທາງບ້ານເຂົາເຈົ້າຫຼາຍຄົນເນາະ. ເສັ້ນທາງທີ່ເຮົາມານີ້ກໍເສັ້ນທາງພູ ແຕ່ວ່າຈະສະບາຍກວ່າຢູ່ທາງເຂດເໜືອພີ່ນ້ອງ ເພາະວ່າຈະບໍ່ມີເຫວສູງຊັນນະ. ທາງເຂດນີ້ນີ້ຈະບໍ່ມີເຫວສູງຊັນຫຼາຍປານໃດ ທາງກໍບໍ່ຄົດໂຄ້ງຄືກັບພາກເໜືອພີ່ນ້ອງເອີຍເນາະ. ພູດພູເຂົາ ປາດໂທ້ ຫາແນມໄປນີ້ເຫັນແຕ່ພູເຂົາຂຽວຂະຈີເລີຍ. ພູໜ່ວຍນີ້ນີ້ເປັນສາຍພູຫຼວງທີ່ວ່າຂັ້ນກັບກັນລະຫວ່າງແຂວງເຊກອງກັບແຂວງສາລະວັນພີ່ນ້ອງເນາະ ຂັ້ນກັນ. ແລ້ວກະເສັ້ນທາງເສັ້ນນີ້ນີ້ ເຮົາສາມາດລັດອອກໄປດາກຈຶງໄດ້ເດີພີ່ນ້ອງເນາະ. ເຮົາເຂົ້າໄປທາງເມືອງຕາໂອ້ຍພີ່ນ້ອງ ແລ້ວກະອອກໄປດາກຈຶງເນາະ. ເສັ້ນທາງເສັ້ນນີ້ນີ້ໄປຫາກັນໄດ້ ແຕ່ວ່າເສັ້ນທາງທີ່ວ່າເຮົາໄປນີ້ ມັນເປັນເສັ້ນທາງທີ່ວ່າຍາກລຳບາກພີ່ນ້ອງ. ຖ້າວ່າໃຜຈະເດີນທາງໄປກະ ຖ້າວ່າໄປກະໄປຊ່ວງລະດູແລ້ງ ຄັກຢູ່ພີ່ນ້ອງ ຊ່ວງລະດູແລ້ງເນາະ. ຖ້າວ່າເຮົາໄປຊ່ວງລະດູນີ້ ຊ່ວງໜ້າຝົນພີ່ນ້ອງເນາະ ເສັ້ນທາງນີ້ບອກເລີຍວ່າ ໂອ້ ໂຄດລຳບາກ. ແນະນຳ ຖ້າວ່າໃຜຈະເດີນທາງທາງລັດແຕ່ເມືອງຕາໂອ້ຍເຂົ້າໄປດາກຈຶງ ໃຫ້ແນະນຳໄປຊ່ວງປະມານເດືອນ 3 ພີ່ນ້ອງ. ເດືອນ 3 ນີ້ເສັ້ນທາງນີ້ຈະບໍ່ເປັນຂີ້ຕົມແລ້ວເນາະ ຈະດີແລ້ວພີ່ນ້ອງ ເສັ້ນທາງນີ້. ເພາະວ່າເສັ້ນທາງແຖວນັ້ນນີ້ຈະເປັນເສັ້ນທາງທີ່ວ່າເລາະລຽບຕາມຊາຍແດນລາວຫວຽດນາມໄປ. ບ່າວໂນດກໍເຫັນນັກທ່ອງທ່ຽວຫຼາຍຄົນທີ່ວ່າມັກແອັດເວັນເຈີເນາະ ລົດວິບາກຕ່າງໆ ຂັບໄປເສັ້ນທາງນັ້ນກໍຖືວ່າ ໂອ້ ຍາກລຳບາກເຕີບເດ້ພີ່ນ້ອງເອີຍເນາະ. ເອົາ ນີ້ຄືເສັ້ນທາງຂຶ້ນພູສາມຫຼັກພີ່ນ້ອງ. ຂຶ້ນພູສາມຫຼັກນີ້ເພິ່ນເຮັດແລ້ວເດີ ເພິ່ນເຮັດເປັນທາງຄອນກຣີດແລ້ວ ຢູ່ທາງເມືອງສະໝວຍ ແຂວງສາລະວັນເຮົາເນາະ ຈະເປັນທາງຄອນກຣີດຮຽບຮ້ອຍ ກຳລັງເຮັດຂຶ້ນໄປ. ຖ້າວ່າໃຜມາຫຼິ້ນເມືອງສະໝວຍກະຊິຍາກໜ້ອຍໜຶ່ງເນາະ ແຕ່ກ່ອນນີ້ແຮງຍາກ ທາງຂຶ້ນພູນີ້ພີ່ນ້ອງ ຂຶ້ນພູສາມຫຼັກນີ້ເນາະ ຍາກອີ່ຫຼີໃດ໋ ບືນຈົນມຸ່ນໝົດແຫຼະ ຫົນທາງນີ້ເນາະ ລົດຈັກກໍຂຶ້ນຍາກລົງຍາກພີ່ນ້ອງ ລົດກໍມັກເກີດອຸບັດຕິເຫດ. ແຕ່ວ່າມາໃນປັດຈຸບັນນີ້ເພິ່ນກໍປ່ຽນແກ້ໄຂບັນຫານີ້ແຫຼະ ໃຫ້ມັນແລ້ວພີ່ນ້ອງ ມັນກໍຄືຖ້າປູທາງຄອນກຣີດຈົນສຸດພູສາມຫຼັກເລີຍ ເປັນພູສາມຫຼັກອີ່ຫຼີໃດ໋ພີ່ນ້ອງເອີຍເນາະ ພູສາມຫຼັກອີ່ຫຼີ. ໃກ້ຊິແລ້ວສົມບູນແລ້ວແຫຼະ ໄດ້ປະມານ 90 ເປີເຊັນແລ້ວ ຍັງອີກ 10 ເປີເຊັນນີ້ກໍແລ້ວເນາະ ສາມາດເດີນທາງມາສະດວກສະບາຍ. ມາສະໝວຍນີ້ລົດເກັງກໍມາໄດ້ພີ່ນ້ອງ ລົດເກັງກໍມາໄດ້ ລົດອອຟໂລດກໍມາໄດ້ ລົດຈັກກໍມາໄດ້ເນາະ ຖ້າວ່າເພິ່ນເຮັດອັນທາງພູສາມຫຼັກນີ້ແລ້ວ. ນີ້ຄືເສັ້ນທາງພູສາມຫຼັກ ບໍ່ແມ່ນພູເກົ້າຫຼັກເດີພີ່ນ້ອງ. ທິວທັດທຳມະຊາດພີ່ນ້ອງ ບ່າວໂນດກໍຄິດວ່າອອກມາຮອດພີ້ແລ້ວຊິວິດຝົນ ກໍຍັງບໍ່ໄດ້ວິດໄດ໋ນີ້ ບໍ່ວິດຝົນໄດ໋ນີ້ ຝົນຍັງຕົກຢູ່ພີ່ນ້ອງເອີຍເນາະ ຝົນຍັງຕົກຢູ່ພຸ້ນ. ພູຜາປ່າດົງ ເຊັ່ນພູໜ່ວຍນີ້ນີ້ເປັນພູທີ່ວ່າຂັ້ນລະຫວ່າງເມືອງນອງ ແຂວງສະຫວັນນະເຂດ ກັບເມືອງສະໝວຍ ແຂວງສາລະວັນ. ໂອ້ ເພິ່ນກຳລັງເຮັດກັນເຈື່ອນ ກັນເຈື່ອນ ແລ້ວກໍເຮັດຄອງລະບາຍນ້ຳຕ່າງໆ ພີ່ນ້ອງເອີຍເນາະ. ບັດນີ້ກໍຊິເດີນທາງມາເຂດນີ້ ກໍຄືວ່າຊິສະບາຍກວ່າເກົ່າແຫຼະ ກ່ອນຊິຂຶ້ນໄປຮອດສະໝວຍເນາະ. ຂຶ້ນພູສາມຫຼັກ ວິດພູສາມຫຼັກນີ້ໄປແລ້ວກໍ ໂອ້ຍ ສະບາຍແລ້ວພີ່ນ້ອງ ບັດນີ້. ສະອອນແຕ່ທາງເຂດນີ້ນີ້ ມີແຕ່ພູແຕ່ຜາພີ່ນ້ອງ ຫວັງຫາຢູ່ຫາກິນເນາະ ບໍ່ອຶດບໍ່ຢາກໄດ໋ທາງເຂດນີ້. ມີໄກ່ປ່າ ມີໝູປ່າພີ່ນ້ອງເນາະ ແລ້ວກໍສັດສະຫງວນຫຼາຍໆ ສັດສະຫງວນທີ່ວ່າຍັງຫຼົງເຫຼືອຢູ່ໃນເຂດນີ້ ມີເສືອພ້ອມພີ່ນ້ອງ ມີຂ່າແດງພ້ອມເນາະ ເສືອຂ່າແດງ ແລ້ວກໍອີກຫຼາຍສັດສະຫງວນນະ ທີ່ຍັງຫຼົງເຫຼືອ ແຕ່ວ່າມັນຢູ່ໃນເລິກພຸ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ເຫັນງ່າຍຄືແຕ່ກ່ອນ. ສຸດລົງມາແລ້ວ ນີ້ແຫຼະເສັ້ນທາງພູສາມຫຼັກ ວິດເສັ້ນທາງຄອນກຣີດນີ້ລົງມາກໍຊິເປັນເສັ້ນທາງຍາກແດ່ໜ້ອຍໜຶ່ງ ແຕ່ວ່າມາໄດ້ພີ່ນ້ອງ. ໂອ້ ຂີ້ຕົມ ບາງຄົນຈະຄິດວ່າບ່າວໂນດກັບພໍ່ສີຫອມນີ້ຖ່າຍຕຸນຄລິບໄວ້ ເພື່ອມາລົງໄວ້ຍາມໜາວ ແທ້ບໍ່ແມ່ນເດີພີ່ນ້ອງ. ອັນນີ້ກໍຄືຝົນແທ້ໆແຫຼະ ຝົນທີ່ມາຈາກຫວຽດນາມ ແລ້ວກະໄດ້ຮັບລະດູໜາວຈາກລາວພ້ອມ. ຖ້າວ່າໃຜຢູ່ເຂດຊາຍແດນລາວຫວຽດນາມຕ່າງໆນີ້ ຈະໄດ້ຮັບແບບຊີ້ໝົດເລີຍເນາະ ໄດ້ຮັບແບບນີ້ໝົດເລີຍ. ທາງນີ້ຈະເປັນຂີ້ຕົມ ບາງຄົນກໍຊິຄິດວ່າ ໂອ້ຍ ໄປລຸຍນ້ຳຊິໄດ້ມາ ໄປລຸຍຂີ້ຕົມຊິໄດ້ມາ ມັນບໍ່ແມ່ນພີ່ນ້ອງ ມັນຕັ້ງເປັນແບບຊີ້ເລີຍແຫຼະ ໝູ່ບ້ານເຂົາເຈົ້າ.